ສະບາຍດີທຸກຄົນເນາະ, ໃນຄລິບວິດີໂອນີ້ກໍຈະເປັນການຫານເນາະ ເຊິ່ງເປັນ EP ທີ 4 ຂອງ EP 5 ທັງໝົດເນາະ. ກ່ອນຈະເຂົ້າບົດຮຽນ, ກ່ອນອື່ນໝົດມາເຮັດຄວາມເຂົ້າໃຈກ່ຽວກັບສູດກັນກ່ອນ. A ຫານ B ເທົ່າ A ຫານ B ຫຼືວ່າ A ສ່ວນ B. A ຫານ B ກັບ A ສ່ວນ B ມັນຄືກັນເນາະ, ແລ້ວເທົ່າ Q. A ແມ່ນຕົວຕັ້ງຫານ, B ແມ່ນຕົວຫານ. ກໍຄືເນາະ ເປັນຕົວຕັ້ງ ໝາຍເຖິງ A ນີ້ເປັນຈຳນວນເນາະ ທີ່ຈະແບ່ງໃຫ້ຈຳນວນ B ເນາະ. ສົມມຸດວ່າ A ເນາະ ມີ 10 ອັນເນາະ ແລ້ວກະ B ມີຫ້າອັນ, ສະແດງວ່າ A ນີ້ແບ່ງໃຫ້ B ນີ້ ມັນຖືກຢູ່ຜູ້ລະສອງເນາະ, ຜູ້ລະສອງ. ຕົວຢ່າງເນາະ ຕົວຢ່າງເມື່ອກີ້ເນາະ A ເນາະ 10 ແລ້ວ A ເນາະ 10 ແລ້ວກະ B ແມ່ນຫ້າເນາະ. A ແບ່ງໃຫ້ B ເນາະ, A ແບ່ງໃຫ້ B ເນາະ ກໍຄືຕົວຕັ້ງແບ່ງໃຫ້ຕົວຫານເນາະ, ຄືຈຳນວນນີ້ເນາະ ໄປແບ່ງໃຫ້ຈຳນວນ B ຫ້າອັນນີ້ເນາະ ຫຼືວ່າວັດຖຸ 10 ອັນມາແບ່ງໃຫ້ຄົນຫ້າຄົນເນາະ, ມັນກໍຖືກຢູ່ປະມານຜູ້ລະສອງແມ່ນບໍ່? ໃນຫ້າຄົນນັ້ນ ຄົນທີໜຶ່ງກໍສອງ ຄົນທີສອງກໍສອງ ຄົນທີສາມກໍສາມ ຮອດຄົນທີຫ້າກໍສອງເນາະ, ຄືແບ່ງກັນນີ້. ການຫານເນາະ ກໍຄືການແບ່ງເນາະ, ການແບ່ງ ຕົວຕັ້ງຫານແບ່ງໃຫ້ຕົວຫານນະ. ບາດນີ້ສູດທີສອງເນາະ ຄືຕົວນີ້ນະ ເຮົາສາມາດປັບມາເປັນຮູບຮ່າງນີ້ກໍໄດ້ເນາະ. ສົມມຸດວ່າຕົວນີ້ເປັນ A ເນາະ ແລ້ວຫານຕົວນີ້ຫານ ແລ້ວກໍຕົວນີ້ສົມມຸດວ່າເປັນ B ໝົດເນາະ. ບາດນີ້ A ເທົ່າກັບຕົວນີ້ເນາະ ເຮົາກໍສາມາດຂຽນ A ຫານ B ແລ້ວມາຫານທັງໝົດອີກເນາະ. C ຫານ D ກໍຄື B ເນາະ ຢູ່ຕົງນັ້ນ C ຫານ D. ເວລາເຮົາປັບໃນຮູບຮ່າງນີ້ແລ້ວເນາະ ເຮົາກໍມາຄູນເນາະ ນອກຄູນນອກ ໃນຄູນໃນເນາະ, ກໍຄືໂຕດ້ານເທິງເນາະ ດ້ານເທິງສຸດ ແລ້ວກໍມາຄູນໃຫ້ດ້ານລຸ່ມສຸດເນາະ ເອີ້ນວ່ານອກຄູນນອກເນາະ, ມັນກໍຈະໄດ້ຢູ່ A ຄູນ D. ບາດນີ້ນອກຄູນນອກ ໃນຄູນໃນ ບາດນີ້ເນາະ ໃນຄູນໃນນະ ເຮົາກໍຈະໄດ້ຢູ່ ໃນຄູນໃນເນາະ B ຄູນ C ມັນກໍຈະໄດ້ແບບນີ້ເນາະ. ອັນນີ້ຄືສູດເນາະ ກໍບໍ່ຫຼາຍເນາະ ກໍພຽງເທົ່ານີ້ເນາະ, ແລ້ວມັນກໍຈະເທົ່າ Q ເນາະ ກໍຄືຜົນຫານ ລືມບອກເນາະ. Q ແມ່ນຜົນຫານ, R ແມ່ນຕົວເສດເນາະ. ເວລາບາງບົດເລກເນາະ ເຮົາຫານແລ້ວມີຕົວເສດເນາະ. ເຮົາມາເບິ່ງຕົວຢ່າງກັນເລີຍບາດນີ້ເນາະ. ຕົວຢ່າງ EP 1 ກໍຄືຂໍ້ 1 ເນາະ ແລ້ວກໍ 4 ເນາະ 4 ຫານ 2 ເນາະ, 4 ຫານ 2 ເນາະ 4 ນີ້ມາແບ່ງໃຫ້ຄົນສອງຄົນນີ້ ມັນຖືກຢູ່ ກໍຖືກຢູ່ຜູ້ລະສອງເນາະ. ສົມມຸດຄົນສອງຄົນເນາະ ແລ້ວວັດຖຸສີ່ອັນ ວັດຖຸສີ່ອັນ ຖ້າວ່າຈະແບ່ງໃຫ້ສະເໝີກັນນີ້ ເອົາວັດຖຸສີ່ອັນເນາະ ຕ້ອງແບ່ງໃຫ້ຄົນໜຶ່ງນີ້ສອງ ຄົນນີ້ກໍສອງ ສະແດງວ່າເທົ່າສອງເນາະ ຫຼືບາງສູດເຮົາຈື່ບາງສູດກໍໄດ້ເນາະ 4 ຫານ 2 ບາງສູດເນາະ ມາຕັ້ງບາງເລກນຳກັນເນາະ 4 ຫານ 2 ເຮົາກໍຈະຮັບສອງເນາະ ສອງສອງສີ່ເນາະ ລົບໃຫ້ ສີ່ລົບສີ່ຈະອອກສູນເນາະ ຕົວເສດສູນ ຕົວ R ເນາະ ສູນ ຜົນຫານສອງ ຕົວຢ່າງສອງ ສອງຫານສີ່ເນາະ ເຮົາຈະເຫັນວ່າເນາະ ຕົວນີ້ນີ້ ເຮົາຈະເຫັນວ່າຕົວຕັ້ງເນາະ ຫຼາຍ ນ້ອຍກວ່າຕົວຫານເນາະ ສອງນີ້ມາແບ່ງໃຫ້ຄົນສີ່ຄົນ ມັນກໍຕ້ອງອອກຈຸດແນ່ນອນເນາະ ມັນຕ້ອງອອກຈຸດປະມານສູນຈຸດປາຍເນາະ. ກ່ອນອື່ນເນາະ ຖ້າວ່າມັນຫານກັນບໍ່ໄດ້ແບບນີ້ ເຮົາກໍຕ້ອງມາຕື່ມສູນເນາະ ທາງຫຼັງຂອງສອງ ຖ້າຕື່ມສູນບ່ອນນີ້ແລ້ວ ມາຕື່ມສູນບ່ອນຜົນຫານຕົວນີ້ເນາະ ແລ້ວຫຼັງຈາກນັ້ນເຮົາກໍມາລັບຫ້າ ລັບຫ້າ ຫ້າສີ່ 20 ເນາະ ລະຕິດເຄື່ອງໝາຍລົບເນາະ ສູນລົບສູນກໍສູນ ສອງລົບສອງກໍສູນເນາະ ສະແດງວ່າເສດສູນ ຜົນຫານ 0.5 ເນາະ ກໍຖືວ່າເນາະ ການແບ່ງລະຫວ່າງສອງອັນນີ້ເນາະ ກໍຄືສອງມາແບ່ງໃຫ້ຄົນສີ່ຄົນເນາະ ກໍຈະໄດ້ຢູ່ຜູ້ລະ 0.5 ເນາະ. ສົມມຸດເຮົາມີເນາະ ເງິນ 2,000 ແລ້ວມາແບ່ງໃຫ້ຄົນສີ່ຄົນ ສະແດງໄດ້ຜູ້ລະ 500 ເນາະ ຫຼືວ່າປຽບທຽບກັບຕົວເລກກໍຄືເນາະ ໄດ້ຜູ້ລະ 0.5 ຕົວນີ້ເນາະ ສາມ 2.25 ມາຕັ້ງຕົວເລກຕົວນີ້ 2.25 ມາຫານໃຫ້ ຫ້າ ຈຸດນີ້ເນາະ ຄ່າຈຸດບ່ອນນີ້ມາຕື່ມສູນທາງນີ້ເນາະ ຫຼັງຈຸດມີສອງໂຕກໍຕ້ອງຕື່ມສູນສອງໂຕ ເຕີມສູນໂຕທຳອິດ ເຂົ້າມາຈຸດກ່ອນ ແລ້ວເຕີມຈຸດທີສອງນຳຫຼັງເນາະ. ຖ້າວ່າມີຈຸດທາງນີ້ ຄ່າຈຸດທາງນີ້ ກໍຕ້ອງມາເຕີມສູນທາງນີ້ເນາະ. ຖ້າວ່າຫຼັງຈຸດທາງນີ້ເນາະ ສອງໂຕ ຫຼືວ່າສາມໂຕ ກໍ ຖ້າວ່າສອງໂຕເນາະ ກໍມາເຕີມສູນທາງນີ້ເນາະ ສອງໂຕ ຖ້າວ່າມີສາມກໍເຕີມສາມໂຕເນາະ. ສອງກັບຫ້າ ສອງນ້ອຍກວ່າຫ້າເນາະ ສະແດງວ່າເຮົາກໍຕ້ອງມາຫຍັບມາເບິ່ງນີ້ເນາະ ໃນພາກເບິ່ງນີ້ເນາະ ກໍຄື 22 ເນາະ ກັບຫ້າ ສະແດງວ່າເບິ່ງນີ້ມັນຫຼາຍກວ່າແລ້ວເນາະ ເຮົາກໍຂີດອັນນັ້ນເນາະ ວົງໃສ່ເນາະ ວ່າເຮົາລັບໃນບໍລິເວນນີ້. ຫຼັງຈາກນັ້ນກໍລັບ ສີ່ ສີ່ ຫ້າ 20 ສອງລົບສູນ 2 2 ລົບ 2 0 25 ລົງ ດັບ 5 5 25 ຈະອອກ 0.045. ບາດນີ້ຂໍ້ສີ່ 628 ຫານໃຫ້ 6.28 ເນາະ ເຮົາຈະປັບໃຫ້ເປັນຮູບຮ່າງ 628 ແບບນີ້ກໍໄດ້ເນາະ ແລ້ວ 6.28 ກໍໄດ້ເນາະ ຕາມສູດເລີຍເນາະທຸກຄົນ. ບາດນີ້ເຮົາມາຕັ້ງບາງເລກເນາະ ຫານບາດນີ້ເນາະ 628 ມາຫານໃຫ້ 6.28 ເນາະ. ຖ້າວ່າຫຼັງຈຸດເບື້ອງນີ້ສອງໂຕເນາະ ເຮົາກໍມາຂາຍຈຸດເບື້ອງນີ້ ແລ້ວກໍຕື່ມສູນສອງໂຕພາກເບື້ອງນີ້ ແລ້ວຫຼັງຈາກນັ້ນກໍມາລັບເອງເນາະ. ເຮົາມາເບິ່ງທາງນີ້ເນາະ 628 ບາດນີ້ 628 ນະ ສະແດງມັນສາມາດຫານກັນໄດ້ເນາະ ສະແດງວ່າເຮົາລັບເລີຍ ລັບໜຶ່ງ ໜຶ່ງແປດກັບແປດ ໜຶ່ງສອງສອງ ໜຶ່ງຫົກຫົກ ແລ້ວມາລົບ ແປດລົບແປດອອກສູນ ສອງລົບສອງອອກສູນ ຫົກລົບຫົກອອກສູນ ເທົ່າ ບາດນີ້ເຫຼືອສູນຕົວນີ້ນະ ເຮົາເອົາສູນຕົວນີ້ນີ້ມາເຕີມທາງຫຼັງຂອງເລກຕົວນີ້ເລີຍເນາະ ເລກຕົວນີ້ເລີຍ ສະແດງວ່າໄດ້ຢູ່ 100 ເນາະ ເທົ່າ 100 ຫຼືເຮົາຈະແກ້ແບບນີ້ກໍໄດ້ເນາະ 628 ແລ້ວກໍຕົວນີ້ 6.28 ນີ້ເຮົາ 28 ນີ້ເຮົາປັບເປັນ 10 ກຳລັງລົບ 2 ເນາະ 10 ກຳລັງລົບ 2. ຖ້າວ່າເນາະ ເຮົາເຫັນຈຸດທາງຫຼັງເນາະ ສະແດງວ່າເຮົາສາມາດຂາຍຈຸດຕົວນີ້ແລ້ວມາປັບເປັນ 10 ກຳລັງລົບ 2 ເພາະທາງຫຼັງມັນມີ ຫຼັງຈຸດເນາະ ມັນມີເລກສອງໂຕ ຖ້າມີສາມກໍເປັນລົບກຳລັງລົບເນາະ ກຳລັງລົບ 3 ຖ້າວ່າສີ່ກໍເປັນກຳລັງລົບ 4 ເນາະ. ຫຼັງຈາກນັ້ນຕົວນີ້ກັບຕົວນີ້ຫານກັນອອກໜຶ່ງເນາະ ໜຶ່ງຄູນກັບຫຍັງກໍໄດ້ໜຶ່ງ ຫຼືວ່າຕົວນີ້ຂັດກັນເນາະ ກໍຈະໄດ້ຢູ່ໜຶ່ງເນາະ. ຫຼັງຈາກນັ້ນຍັງເຫຼືອຢູ່ 10 ກຳລັງລົບ 2 ຫຼັງຈາກຕົວນີ້ກໍຈະເອົາເນາະ 10 ກຳລັງລົບ 2 ຂຶ້ນເທິງ ຈາກກຳລັງລົບມັນກາຍເປັນກຳລັງບວກກຳລັງສອງ 10 ກຳລັງສອງ ໝາຍເຖິງວ່າ 10 ນີ້ຄູນກັນສອງເທື່ອເນາະ 10 ກັນຄູນກັນສອງເທື່ອຈະອອກຢູ່ 100 ເນາະ ກໍເທົ່າ 100 ເນາະ. ມັນກໍອອກແບບດຽວກັນເນາະ ລະຫວ່າງການແກ້ຂັ້ນຕອນນີ້ກັບຂັ້ນຕອນຕົວນີ້ເນາະ. ບາດນີ້ຂໍ້ທີຫ້າ ມັນເປັນລົບ 55 ຫານໃຫ້ x ບວກ 3 ເຮົາສາມາດເປັນ ໃຫ້ເປັນ ແລ້ວຫານໃຫ້ x ບວກ 3 ຕາມເລກເລີຍທຸກຄົນ ຕາມເລກ ມັນຈະເປັນໃນຮູບຮ່າງຕົວລັດເນາະ x ກຳລັງສອງລົບໄປ 2x ລົບໄປ 15 ແລ້ວມາຫານໃຫ້ x ບວກ 3 ມັນກໍຄືກັນເນາະກັບດ້ານເທິງ ເຮົາມາລັບເລີຍເນາະ. ເຮົາຈະເອົາເນາະ ພາກນີ້ກ່ອນເນາະ ພາກນີ້ ເຮົາຈະລັບ x ເລີຍເນາະ x x x ຈະໄດ້ x ກຳລັງສອງ x ບວກ 3 ຈະໄດ້ຢູ່ 3x ຄູນເຄື່ອງໝາຍລົບໃຫ້ມັນເນາະ. ຫຼັງຈາກນັ້ນເອົາລົບມາຄູນໃສ່ທາງໃນນີ້ເນາະ ທາງນີ້ເນາະ ລົບຄູນໃສ່ x ຈະໄດ້ລົບ x ກຳລັງສອງ ລົບ x ກຳລັງສອງກັບບວກ x ກຳລັງສອງທາງເທິງເນາະ ມາລົບກັນ ສະແດງວ່າຈະໄດ້ຢູ່ສູນ. ບາດນີ້ລົບມາຄູນໃສ່ບວກ 3x ຈະໄດ້ຢູ່ລົບ 3x ລົບ 3x ກັບລົບ 2x ຈະໄດ້ຢູ່ລົບ 5x ນະ. ແລ້ວຫຼັງຈາກນັ້ນກໍເອົາລົບ 5 ນີ້ສັກລົງຄືເກົ່າເນາະ ສັກລົງ ບໍ່ມີໂຕ ເຮົາຈະເອົາຕົວລັບນີ້ ກຳລັງຕ້ອງຄືກັນແຫຼະ ມາສາມາດລົບກັນໄດ້ແບບນີ້ເນາະ. ຫຼັງຈາກນັ້ນກໍມາລັບ 5 ເນາະ ລັບ 5 ລົບ 5 ເນາະທຸກຄົນ ລົບ 5x ຈະໄດ້ລົບ 5x ລົບ 5 ຄູນ 3 ຈະໄດ້ຢູ່ລົບ 15. ເວລານີ້ເຄື່ອງໝາຍລົບເນາະ ທີ່ວ່າມີຢູ່ໃນບົດຂອງມັນຢູ່ແລ້ວເນາະ. ຫຼັງຈາກນັ້ນເຮົາຈະເອົາເນາະ ລົບມາຄູນເຂົ້າໃນວົງເລັບນີ້ເນາະ ຫຼືໃນແຕ່ລະໂຕກໍຄືແບບຕົວນີ້ຄືກັນເນາະ ບໍ່ໄດ້ໃສ່ວົງເລັບຄືກັນເນາະ ແບບຢາກໃຫ້ເຫັນຫຼາຍໆຮູບຮ່າງເນາະ ບາງຄົນເຂົາຈະບໍ່ໃສ່ເນາະ ບາງຄົນເຂົາຈະໃສ່ນະ. ຫຼັງຈາກນັ້ນເຮົາກໍຄູນຕົວນີ້ເນາະ ລົບຄູນລົບເນາະ ເຄື່ອງໝາຍຄືກັນ ມັນຈະອອກບວກເນາະ ສະແດງວ່າບວກ 5x ເນາະ ບວກ 5x ກັບລົບ 5x ຈະໄດ້ສູນ ລົບຄູນລົບຈະໄດ້ບວກ ບວກ 15 ກັບລົບ 15 ຈະໄດ້ສູນ ເສດສູນອອກຢູ່ເນາະ x x ລົບ 5. ຫຼືວ່າເຮົາຈະແກ້ແບບນີ້ກໍໄດ້ເນາະ ຖ້າມັນຫຼາກຫຼາຍວິທີເນາະ ແກ້ແບບ x ເຮົາແຍກສ່ວນຄູນເນາະ ບວກ 3 ແລ້ວກໍ x ລົບ 5 ແລ້ວມາຫານໃຫ້ x ບວກ 3. ເວລານີ້ຕົວນີ້ຄືກັນເນາະ ສາມາດຫານກັນ ຫຼືວ່າຂັດກັນ ກໍສະແດງຍັງເຫຼືອຢູ່ x ລົບ 5 ເນາະ ແບບນີ້ ຂັດແບບນີ້ກັບຫານແບບນີ້ມັນກໍອອກອັນດຽວກັນເນາະ.